ກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ເປີດບັ້ນດຳເນີນຊີວິດການເມືອງທົ່ວກຳລັງປ້ອງກັນຄວາມສະຫງົບເມືອງ. ວັນທີ 3 ເມສານີ້, ກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ໄດ້ເປີດບັ້ນດຳເນີນຊີວິດການເມືອງທົ່ວກຳລັງປ້ອງກັນຄວາມສະຫງົບ ຢູ່ທີ່ຫ້ອງປະຊຸມຂອງກອງບັນຊາການປ້ອງກັນຄວາມສະຫງົບດັ່ງກ່າວ, ພາຍໃຕ້ການເປັນປະທານຂອງສະຫາຍພັນໂທ ບຸນທອງ ວົງສະກຸນ ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ມີຄະນະພັກກອງບັນຊາການ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ເອກະສານທີ່ນຳມາດຳເນີນຊີວິດການເມືອງໃນຄັ້ງນີ້ປະກອບມີ ເອກະສານເສີມຂະຫຍາຍມູນເຊື້ອທາດແທ້ປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ, ເອກະສານຕັ້ງໜ້າຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ ແລະ ປັບປຸງແບບແຜນວິທີເຮັດວຽກຂອງນາຍ ແລະ ພົນຕຳຫຼວດ, ເອກະສານຈັນຍາບັນຈັນຍາທຳຂອງນາຍ ແລະ ພົນຕຳຫຼວດ, ຂໍ້ຕົກລົງສະບັບເລກທີ 465/ປກສ ລົງວັນທີ 3 ເມສາ ປີ 2019 ວ່າດ້ວຍຂໍ້ຫ້າມຕໍ່ນາຍ ແລະ ພົນຕຳຫຼວດ ແລະ ວຽກງານຕ່າງໆອີກຈຳນວນໜຶ່ງ. ໃນກອງປະຊຸມ, ສະຫາຍຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງໄດ້ໃຫ້ຮູ້ວ່າ ເພື່ອເຮັດໃຫ້ນາຍ ແລະ ພົນຕຳຫຼວດທົ່ວກຳລັງປ້ອງກັນຄວາມສະຫງົບເມືອງໄດ້ເຊື່ອມຊຶມກຳແໜ້ນທາດແທ້ປະຕິວັດອັນສະຫງ່າງາມ, ຜົນງານໄຊຊະນະການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ຕະຫຼອດໄລຍະທີ່ຜ່ານມາ, ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກ, ພ້ອມທັງປົກປັກຮັກສາ, ເສີມຂະຫຍາຍທາດແທ້ມູນເຊື້ອກຳລັງປ້ອງກັນຄວາມສະຫງົບໃຫ້ນັບມື້ຈະເລີນງອກງາມຂຶ້ນເລື້ອຍໆ. ເພື່ອສຳຫຼວດກວດກາຄືນສະຕິຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກງານ ແລະ ພົນຕຳຫຼວດຢູ່ໃນກຳລັງປ້ອງກັນຄວາມສະຫງົບໃນໄລຍະ 1 ປີທີ່ຜ່ານມາ. ເພື່ອປະຕິບັດນະໂຍບາຍດ້ານຕ່າງໆໄດ້ຢ່າງສອດຄ່ອງທົ່ວເຖິງ, ເພື່ອຍົກສູງຄຸນນະພາບຂອງຄະນະພັກຮາກຖານ, ໜ່ວຍພັກຮາກຖານ ແລະ ສະມາຊິກພັກ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ ດ້ວຍບາດກ້າວບຸກທະລຸ, ສາມາດເປັນແກນນຳທີ່ເຂັ້ມແຂງໃນການນຳພາລະບົບການເມືອງຢູ່ແຕ່ລະກົມກອງຮາກຖານພັກ. ຜ່ານບັ້ນດຳເນີນຊີວິດການເມືອງໃນຄັ້ງນີ້ ຈະເຮັດໃຫ້ນາຍ ແລະ ພົນຕຳຫຼວດທຸກສະຫາຍ ມີການຫັນປ່ຽນຢ່າງຈະແຈ້ງ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດສິນທຳປະຕິວັດ ເພື່ອເຮັດໃຫ້ຕົນເອງກາຍເປັນນາຍ ແລະ ພົນຕຳຫຼວດທີ່ມີຄຸນທາດການເມືອງທີ່ໜັກແໜ້ນ, ມີຄວາມຮັບຜິດຊອບສູງໃນການປະຕິບັດໜ້າທີ່ຮາກຖານການເມືອງຂອງຕົນ, ພ້ອມທັງຕີລາຄາແບ່ງປະເພດສະມາຊິກພັກ, ພະນັກງານນັກຮົບ ແລະ ການຈັດຕັ້ງກົມກອງຢ່າງຖືກຕ້ອງແທດເໝາະກັບຕົວຈິງ.